ມື້ນີ້ເຮົາຈະມາແຊປະສົບການເນາະ ກ່ຽວກັບວິທີການໂອນເງິນຈາກ Binance ເຂົ້າສູ່ບັນຊີທະນາຄານລາວເຮົາເນາະ. ຫຼັງຈາກເຮົາໂອນເງິນໄດ້ຈາກກຳໄລການເທຣດເຮົາເນາະ ເຂົ້າມາໄວ້ Binance ບໍ່ວ່າຈະເປັນການໂອນຈາກ Wallet ຫຼືວ່າ ADV Cash ເກົ່າເນາະ ຫຼືວ່າຈະເປັນການເທຣດກັບ Olymp Trade ນີ້ ແມ່ນສາມາດໂອນຈາກ Olymp Trade ມາຫາ Binance ໂດຍກົງເລີຍເນາະ. ແຕ່ວ່າຕອນເປີດບັນຊີ ແລ້ວກະຕອນຝາກເງິນຄັ້ງແລກນີ້ ຈະຕ້ອງຝາກຜ່ານ Binance ເຂົ້າໄປ Olymp Trade ເນາະ ເວລາຖອນມັນຈັ່ງຈະສາມາດຖອນເຂົ້າທາງນີ້ໂດຍກົງເນາະ ເພາະວ່າຝາກທາງໃດແມ່ນຖອນທາງນັ້ນເນາະ. ໂອເຄ ຫຼັງຈາກທີ່ເງິນມາໃນບັນຊີເຮົາແລ້ວເນາະ ບັນຊີ Binance ເຮົາຕ້ອງໂອນເງິນເຂົ້າໄປທີ່ບັນຊີອັນນີ້ນີ້ເນາະ Funding ນີ້ເນາະ. ແຕ່ວ່າຖ້າເງິນເຮົາຢູ່ບັນຊີອື່ນ ເຮົາກໍສາມາດຕ້ອງໂອນມາບັນຊີ Funding ກ່ອນເນາະ. ນີ້ເຂົ້າໂຕນີ້ນີ້ເນາະ ເຂົ້າ Transfer ມັນຈະມີໃຫ້ເຮົາເລືອກອັນນີ້ ໂອນຈາກໃສມາໃສເນາະ. ອັນນີ້ຂອງເຮົາຢູ່ໃນ Funding ເລີຍ ສະຫຼັບກັນເລີຍ ຢູ່ນີ້ກໍໄດ້ເນາະ. ນີ້ສົມມຸດວ່າອັນນີ້ເຮົາຢູ່ບັນຊີ ເງິນເຮົາຢູ່ໃນບັນຊີ Spot ເຮົາຈະໂອນມາ Funding ກໍເລືອກຈາກ Spot ໄປ Funding ເນາະ ປະມານນີ້. ແລ້ວກໍເລືອກຫຼຽນນີ້ເນາະ ກໍຄົ້ນຫາເປັນ USDT ເນາະ ແລ້ວກໍກົດເລືອກ ແລ້ວກໍໃສ່ຈຳນວນອັນນີ້ຢູ່ນີ້ເນາະ ປະມານນີ້ເນາະ. ຫຼັງຈາກເງິນຂອງເຮົາຢູ່ໃນ Funding ແລ້ວເນາະ ຕໍ່ໄປແມ່ນໃຫ້ເຮົາໄປທີ່ເທຣດນີ້ເນາະ ເທຣດ ແລ້ວກໍເລືອກ P2P ເນາະ ຢູ່ເທິງນີ້ P2P ມັນຈະພາເຮົາມາໜ້ານີ້ເນາະ. ຖ້າຂອງໃຜບໍ່ໄດ້ເປັນໜ້ານີ້ ຫຼືວ່າມັນເປັນແບບນີ້ເນາະ ແມ່ນໃຫ້ປ່ຽນຢູ່ນີ້ເນາະ. ນີ້ ມັນມີໃຫ້ນີ້ ສົມມຸດວ່າມັນເປັນແບບນີ້ ແມ່ນເຮົາໃສ່ລາຄາທີ່ເຮົາຕ້ອງການ ແລ້ວກະນີ້ ເຮົາຈະບໍ່ເລືອກໂຕນີ້ເນາະ ເຮົາຈະເລືອກເປັນ P2P ເນາະ. ແລ້ວກະຖ້າມັນບໍ່ເປັນເງິນກີບເນາະ ແມ່ນໃຫ້ປ່ຽນຢູ່ນີ້ ປ່ຽນນີ້ເປັນ LAK ເນາະ ລາວກີບເນາະ. ຄັນບໍ່ຂຶ້ນມາໃຫ້ເລືອກ ເຮົາກໍຄົ້ນຫາຢູ່ນີ້ ມັນຈະມີໃຫ້ເລືອກເລີຍ ກໍຕິກເລືອກເລີຍເນາະ. ຕໍ່ມາ ສົມມຸດວ່າໃຜເປີດບັນຊີໃໝ່ເນາະ ມັນຕ້ອງໄດ້ມາແກ້ໄຂອັນນີ້ ໂປຣໄຟລ໌ຢູ່ນີ້ເນາະ ນີ້ ມາເພີ່ມບັນຊີຂອງເຮົາເຂົ້າເນາະ. ນີ້ ເລືອກບັນຊີການອັນນີ້ນີ້ ຈ່າຍເງິນນີ້ເນາະ ເຮົາຕ້ອງເພີ່ມໂຕນີ້ເຂົ້າກ່ອນເນາະ ເຂົາຈຶ່ງຊິໂອນເງິນມາໃຫ້ເຮົາໄດ້. ໂຕນີ້ເຮົາມີບັນຊີຢູ່ແລ້ວເນາະ ສຳລັບໃຜຍັງບໍ່ມີກໍໃຫ້ນີ້ເນາະ ເພີ່ມບັນຊີນີ້ ເລືອກບັນຊີ ແລ້ວກໍທະນາຄານ ຖ້າອີ່ຫຍັງກໍໃສ່ຕາມນີ້ເນາະ. ສົມມຸດວ່າເປັນ BCL One ເນາະ ກໍເລືອກນີ້ ແລະ ສົມມຸດວ່າເປັນທະນາຄານອື່ນ ແມ່ນເລືອກໂຕນີ້ກໍໄດ້ເນາະ. ທະນາຄານລາວເຮົານີ້ເປັນໂຕນີ້ ຈະສົມມຸດໄປເປັນ BCL One ກໍເລືອກໂຕນີ້ເນາະ. ມັນຈະໃຫ້ເຮົາໃສ່ຂໍ້ມູນເນາະ ແຕ່ວ່າຊື່ນີ້ເຮົາຈະປ່ຽນບໍ່ໄດ້ເນາະ ເພາະວ່າມັນຈະກຳນົດໂດຍຕາມທີ່ເຮົາຢືນຢັນຕົວຕົນ. ມີແຕ່ເຮົາໃສ່ນີ້ ເລກບັນຊີ ຫຼືວ່າເລກບັດ ATM ຫັ້ນເນາະ ແລ້ວກໍເຮົາສາມາດໃສ່ເປັນ QR code ນຳກໍໄດ້ເນາະ ອັບເດດຮູບເພື່ອເຂົາໂອນເຮົາງ່າຍເນາະ. ແລ້ວກໍລາຍລະອຽດເຊິ່ງເຮົາກໍຢາກໃສ່ກໍໄດ້ ບໍ່ໃສ່ກໍໄດ້ເນາະ. ແລ້ວກໍກົດ confirm ຖືວ່າຮຽບຮ້ອຍເນາະ. ຫຼັງຈາກເຮົາບັນທຶກຮຽບຮ້ອຍແລ້ວ ມັນຈະມີບັນຊີອັນນີ້ເຮົາຢູ່ນີ້ເນາະ ປະມານນີ້. ຕໍ່ໄປແລ້ວເຮົາມາທຳການຖອນເນາະ ບາດນີ້ເນາະ ກົດເຂົ້າມານີ້ເນາະ ເຮົາຢູ່ໃນ P2P ແລ້ວກົດ Home ນີ້ເນາະ ແລ້ວເຮົາມາປ່ຽນໂຕນີ້ເປັນ Sell ເນາະ ເພາະວ່າເຮົາຈະຂາຍ. ແຕ່ຖ້າເຮົາຈະເຕີມເງິນເຂົ້າ Binance ຜ່ານ P2P ນີ້ແມ່ນໃຫ້ເຮົາເລືອກເປັນ Buy ເນາະ. ໂຕນີ້ແມ່ນເຮົາຈະໂອນໃຫ້ເຂົາ ໂອນເງິນໃຫ້ເຂົາ ແລ້ວເຂົາຈະສົ່ງຫຼຽນຄຣິບໂຕໃຫ້ເຮົາເນາະ. ແຕ່ໂຕນີ້ນີ້ເຮົາຂາຍ ແລ້ວເຂົາຈະ ສົ່ງເງິນເຂົ້າບັນຊີເຮົາ ແລ້ວເຮົາສົ່ງຫຼຽນໃຫ້ເຂົາເນາະ. ໂອເຄ ເຮົາເລືອກຂາຍມານີ້ ຂາຍເນາະ. ແລ້ວກະເຮົາມາເບິ່ງ ເຮົາຈະຂາຍປະມານ 130 ເນາະ. ເຮົາມາເບິ່ງ ຕ້ອງເບິ່ງລິມິດຕົວນີ້ເນາະ ວ່າມັນຕົງກັບອັນນີ້ເຮົາບໍ່ ວ່າເຂົາກຳນົດນີ້ ຂັ້ນຕ່ຳນີ້ມັນເທົ່າໃດ. ຕົວນີ້ແມ່ນ 10 ລ້ານຫາ 300 ລ້ານເນາະ. ຖືວ່າເຮົາຈະຂາຍກັບຜູ້ນີ້ມັນບໍ່ໄດ້ເນາະ ເພາະວ່າເຮົາຈະໂອນອອກມີແຕ່ 100 ປາຍກວ່າຫຼຽນນີ້ເນາະ ປະມານພຽງ 2 ລ້ານຂຶ້ນເມືອເນາະ. ໂອເຄ ເຮົາມາເລື່ອນຫາເບິ່ງ 10 ລ້ານ ຜູ້ນີ້ກໍບໍ່ຜ່ານເນາະ. ຜູ້ນີ້ນີ້ໄດ້ເນາະ 2 ລ້ານຫາ 10 ລ້ານ ແຕ່ວ່າເບິ່ງປະຫວັດການໂອນແດ່ ມີແຕ່ປະມານ 95 ເປີເຊັນເນາະ. ເຮົາຈະເລືອກຜູ້ທີ່ສູງໆກວ່າເນາະ. 225 ແຕ່ວ່າກໍດື່ນກັນບໍ່ຫຼາຍເນາະ. 252 ເອົາຜູ້ມີເງິນຫຼາຍໆນີ້ຊະ. 2 ລ້ານເນາະ ໂອເຄ. ຈາກນັ້ນແມ່ນເຮົາກົດນີ້ເນາະ ເຮົາເລືອກຄົນທີ່ຈະຂາຍ ກົດເຊວ. ເຮົາສາມາດໃສ່ເປັນເງິນກໍໄດ້ເນາະ ວ່າເຮົາຢາກໄດ້ເທົ່າໃດ ຫຼືວ່າຈະໃສ່ເປັນຄຣິບໂຕຢູ່ນີ້ກໍໄດ້ເນາະ. ເປັນຄຣິບໂຕແມ່ນເຮົາເລືອກເອົາ ໃສ່ຈຳນວນຢູ່ນີ້ເນາະ ສົມມຸດວ່າ 130 ມັນຈະຕົກຢູ່ປະມານ 3 ລ້ານ 4 ແສນເນາະ ປາຍນິດໆ. ຖ້າເກີດວ່າເຮົາເລືອກເປັນເງິນເນາະ ສົມມຸດເນາະ ເຮົາມາກົດໃສ່ນີ້ ແລ້ວເຮົາກໍໃສ່ໄປໂລດ ປະມານ ເຮົາເຫັນແລ້ວເມື່ອກີ້ ປະມານ 3 ລ້ານ 4 ເນາະ. ອີກຕົວໜຶ່ງ 3 ລ້ານ 4 ສະແດງວ່າມັນຈະໄລ່ເຮົາຕົງໆເລີຍເນາະ. ເມື່ອກີ້ເຮົາ ຖ້າເປັນອັນນັ້ນ ເຮົາໄປໃສ່ 130 ມັນຖືກຢູ່ 3 ລ້ານ 4 ແສນປາຍ ແຕ່ວ່າເຮົາໃສ່ເປັນຈຳນວນເງິນ ມັນຈະໄລ່ແຕ່ 3 ລ້ານ 4 ເລີຍເນາະ. ແຕ່ວ່າຕົວນີ້ມັນຈະຄິດໄລ່ໃຫ້ເຮົາອັດຕະໂນມັດເລີຍເນາະ ຈະບໍ່ຮອດ 130 ເນາະ ເພື່ອໃຫ້ເຂົາໂອນງ່າຍເນາະ. ເຮົາເອົາຕາມນີ້ກໍໄດ້ ປະມານ 3 ລ້ານ 4 ເນາະ. ແລ້ວກະເລືອກເພເມັນເນາະ ເລືອກບັນຊີຂອງເຮົາເນາະ ນີ້. ແຕ່ວ່າຂອງເຮົາມີອັນດຽວ ມັນຈະຂຶ້ນມາໃຫ້ແລ້ວເນາະ. ສົມມຸດວ່າໃຜມີຫຼາຍໆບັນຊີ ກໍສາມາດເລືອກເອົາອັນນີ້ຢູ່ນີ້ເນາະ. ທີນີ້ຂອງເຮົາ ເຮົາຈະໂອນຜ່ານຕົວນີ້ເລີຍເນາະ BCL One. ຕໍ່ມາແມ່ນອ່ານເບິ່ງເງື່ອນໄຂເຂົາເນາະ ເຂົາຈະບອກວ່າ ນີ້ ບໍ່ຮັບບັນຊີບຸກຄົນທີສາມເນາະ ປະມານເທົ່ານັ້ນເນາະ. ເບິ່ງການຣີວິວຖືວ່າໃຊ້ໄດ້ຢູ່ເນາະ. ເຮົາກົດເຊວເລີຍບາດນີ້ ນີ້ ເຊວ 3 ລ້ານ 4 ເນາະ. ໂອເຄ ມັນຈະບອກຢູ່ນີ້ເນາະ expect receive payment ປະມານ 3 ນາທີເນາະ. ແລ້ວກະຖ້າຄົນຊື້ໂອນເງິນມາຫາບັນຊີຂອງເຈົ້າເນາະ ຫຼັງຈາກໄດ້ຮັບເງິນແລ້ວ ຈັ່ງໃຫ້ກົດເພເມັນເນາະ. ຄັນບໍ່ທັນໄດ້ຮັບແມ່ນບໍ່ໃຫ້ກົດເນາະ. ໂອເຄ ເຮົາລອງແຊັດກັບເຂົາເບິ່ງ ຖ້າເຂົາຕອບເນາະ ເຮົາຈະແຊັດອັນນີ້ຢູ່ນີ້ເນາະ. ເຮົາສາມາດແຊັດກັບເຂົາໄດ້ເລີຍເນາະ. ຫຼືວ່າຖ້າເຂົາບໍ່ຕອບ ເຮົາຢາກໄວ ເຮົາແຊັດໄປຫາເຂົາ ວອດແອັບຢູ່ນີ້ກໍໄດ້ເນາະ. ແຕ່ວ່າເຮົາບໍ່ແຊັດ ເຮົາລໍຖ້ານີ້ຢູ່ນີ້ກໍໄດ້ເນາະ. ເຖິງແມ່ນວ່າເຂົາຊິກົດຈ່າຍເງິນໃຫ້ເຮົາແລ້ວ ຖ້າເຮົາບໍ່ໄດ້ຮັບເງິນນີ້ ຢ່າຟ້າວໄປກົດໂຕນີ້ເນາະ. ເພາະວ່າເຮົາຈະໄປສົ່ງຫຼຽນໃຫ້ເຂົາເລີຍໂລດ. ເຮົາຕ້ອງລໍເງິນເຂົ້າບັນຊີຂອງເຮົາກ່ອນເນາະ. ຫຼັງຈາກຄົນທີ່ເຂົາຊື້ຫຼຽນເຮົາ ເຂົາກົດຈ່າຍເງິນແລ້ວ ມັນຈະຂຶ້ນໜ້ານີ້ມາເນາະ ບອກລາຍລະອຽດ. ອັນນີ້ແມ່ນໃຫ້ເຮົາບໍ່ຕ້ອງສົນໃຈເນາະ ກົດສະກິບ ກົດຂ້າມໄປເລີຍເນາະ ເພາະວ່າເຮົາຢູ່ໜ້າຊື້ຂາຍຢູ່ແລ້ວ. ຫຼັງຈາກທີ່ເຂົາກົດຈ່າຍເງິນເນາະ ມັນຈະຂຶ້ນໜ້ານີ້ຂຶ້ນມາ ແຕ່ວ່າເຮົາບໍ່ຕ້ອງທັນຟ້າວໄປກົດ Payment Receive ເທື່ອເນາະ. ເຮົາຕ້ອງໄປກວດເບິ່ງເງິນໃນບັນຊີເຮົາກ່ອນວ່າເງິນເຂົ້າແລ້ວບໍ່ເນາະ. ເຮົາຕ້ອງໄປເບິ່ງບັນຊີເຮົາກ່ອນວ່າເງິນເຂົ້າແລ້ວບໍ່. ຈາກນັ້ນແມ່ນໃຫ້ເຮົາລັອກອິນເຂົ້າບັນຊີທະນາຄານຂອງເຮົາເນາະ ແລ້ວກະກວດສອບເບິ່ງການເຄື່ອນໄຫວວ່າ ມີເງິນໂອນເຂົ້າແລ້ວບໍ່ ຄົບຕາມຈຳນວນທີ່ເຮົາຂາຍໃນອັນນັ້ນແລ້ວບໍ່. ຫຼັງຈາກອັນນີ້ເຮົາເຂົ້າເນາະ ກວດເຫັນວ່າເງິນເຂົ້າຄົບແລ້ວ ແມ່ນເຮົາກັບໄປໜ້ານັ້ນຄືນເນາະ ເພື່ອໄປກົດວ່າໄດ້ຮັບເງິນແລ້ວ ເພື່ອປ່ອຍຫຼຽນໃຫ້ເຂົາເນາະ. ກົດ Payment ໄດ້ເລີຍບາດນີ້. ມັນຈະມີໃຫ້ເລືອກໃຫ້ ໂຕທີ່ເທິງນີ້ ເທິງບໍ່ໄປກົດເນາະ ມັນວ່າ I have not received payment from buyer. ເຮົາຕ້ອງກົດຕົວລຸ່ມເນາະ ກົດນີ້ ນີ້ ບອກວ່າກໍໄດ້ຮັບອັນນີ້ນີ້ເນາະ ຢືນຢັນໄດ້ວ່າ payment ອັນນີ້ນີ້ໄດ້ຮອດບັນຊີເຮົາແລ້ວເນາະ. ກົດຕົວລຸ່ມນີ້ເນາະ Confirm ເລີຍບາດນີ້. ໃສ່ລະຫັດ ອັນນີ້ຄວາມປອດໄພຂອງເຮົາເນາະ. ຮຽບຮ້ອຍເນາະ. ໂອເຄ ເຮົາກົດຜິດ ເຮົາຢ່າກົດອັນນີ້ໃຫ້ກໍໄດ້ເນາະ ຖືວ່າໄວດີ ກົດເຄື່ອງໝາຍບວກໃຫ້ເລີຍ ຈຽມເລີຍ. ໂອເຄ ຖືວ່າການຂາຍສຳເລັດເນາະ. ດຽວມາເບິ່ງເງິນໃນບັນຊີເຮົາເນາະ. ອອກໄປໜ້າຫຼັກເລີຍເນາະ. ເບິ່ງເງິນໃນກະເປົາ ເງິນມາແມ່ນ 167 ໂຕນີ້ມັນບໍ່ທັນໄດ້ຣີເຟຣຊເຮົາລອງເນາະ. ໂອເຄ ເຮົາຂາຍໄປແລ້ວ 130 ເນາະ ເຫຼືອຢູ່ປະໄວ້ປະມານ 130 ເຫຼືອ 37 ຫຼຽນ. ບັດສຳລັບການຖອນເງິນຈາກໄບແນນໄປບັນຊີລາວກໍຈະປະມານນີ້ເນາະ. ຖືວ່າໃຜເທຣດກັບໄອຄິວມັນຈະຜ່ານຫຼາຍບັນຊີແດ່ເນາະ ຄືຕ້ອງຖອນຈາກໄອຄິວໄປວໍເລັດ ແລ້ວກໍຈາກວໍເລັດຈັ່ງໂອນມາໃສ່ໄບແນນ ຈາກໄບແນນຈັ່ງໂອນມາໃສ່ບັນຊີລາວເນາະ. ຖືວ່າຫຼາຍຂັ້ນຕອນ ແລ້ວກໍໃນການຖອນຈາກໄອຄິວແຕ່ລະຜ່ານບັນຊີ ມັນຈະໄດ້ເສຍຄ່າທຳນຽມເນາະ. ແຕ່ວ່າໃຜເທຣດກັບໂອລິມເທຣດນີ້ແມ່ນສາມາດຝາກຖອນຜ່ານໄບແນນໄດ້ໂດຍກົງເນາະ. ຊຶ່ງການຖອນໃນແຕ່ລະຄັ້ງແມ່ນຈະບໍ່ໄດ້ເສຍຄ່າທຳນຽມເນາະ ແມ່ນຟຣີ. ຖືວ່າໃນເດືອນນີ້ເຮົາໄດ້ທຳການຖອນຫຼາຍເທື່ອແລ້ວເນາະ ແຕ່ວ່າຄ່າທຳນຽມແຕ່ລະຄັ້ງແມ່ນບໍ່ເຫັນເສຍເນາະ ແມ່ນບໍ່ໄດ້ເສຍ. ແຕ່ສຳລັບໃຜທີ່ເປີດມີບັນຊີເກົ່າຢູ່ແລ້ວເນາະ ແບບໄດ້ຝາກຜ່ານທາງອື່ນໄປແລ້ວເນາະ ບໍ່ສາມາດຝາກຖອນຜ່ານໄບແນນໄດ້ໂດຍກົງ ແມ່ນສາມາດປິດບັນຊີໃໝ່ເນາະ ແລ້ວກະເປີດໃໝ່ ສາມາດເປີດບັນຊີທີ່ລິງໃນຄຳອະທິບາຍໃນໃຕ້ໂພສນີ້ເນາະ. ແລ້ວກະຫຼັງຈາກເປີດບັນຊີແລ້ວ ຢືນຢັນຕົວຕົນແລ້ວ ເວລາຝາກເງິນຄັ້ງແລກ ແມ່ນຈະຕ້ອງແນະນຳໃຫ້ຝາກຜ່ານໄບແນນນີ້ເນາະ ໄບແນນເພໂດຍກົງເນາະ. ເວລາຖອນຈຶ່ງສາມາດຖອນທາງນີ້ໄດ້ເນາະ. ສຳລັບການຝາກຖອນກະຈະປະມານນີ້ເນາະ.